Sunshine, lollipops and rainbows, everything that's wonderful is what I feel when we're together. Brighter than a lucky penny. When you're near, the rain goes, disappears, dear, and I feel so fine just to know that you are mine. My life is sunshine. ຕາເລີ່ມບໍ່ໄຫວແລ້ວ. ນີ້ແຫຼະ ຄົນບໍ່ນອນ. ໜ້າມ້າກໍບໍ່ສູ້ແລ້ວຄືກັນ. ຍ່າງ 20 ນາທີ ແບບປົກກະຕິຂີ່ບັສຫັ້ນນະ ກໍບໍ່ຫຍັງດອກ ບໍ່ມີເງິນຊື້ປີ້ບັສ. ມາຮອດແລ້ວ ຊື້ປີ້ແລ້ວ ແຕ່ບັນຫາຄືມາໄວໂພດ. ເຮົາມາຮອດນີ້ຕອນ 8 ໂມງ 45 ຕອນນີ້ ບໍ່ແມ່ນ ຕອນນີ້ນີ້ 8 ໂມງ 45 ແຕ່ຂຶ້ນລົດໄຟ ລົດໄຟອອກແມ່ນ 9 ໂມງ 19 ຖ້າດົນໄປ. ເຮີ້ຍ ฉัນຈື່ໄດ້ຮ້ານຂະໜົມຮ້ານນີ້ແຫຼະ ທີ່ฉัນມາຊື້ລະເບິດກວ່າໝື່ນປາຍຟຣິງ. ໄອ້ເຫ້ຍ ຈະບໍ່ຊື້ອີກແລ້ວ. ແບບມາຮອດເນາະ ລົງລົດໄຟ ແລ້ວກະຊື້ປີ້ເດີນທາງ ກະວ່າຊິໄປອອບຟິດເລີຍ ຂີ່ເມໂທຣໄປ. ຕອນແລກກະແບບຢ້ານໃດ໋ ກະຢ້ານແຫຼະ ໃຜຊິບໍ່ຢ້ານເນາະ. ກະຍ່າງໄປຮອດແຫຼະ ແດດໂຄດຮ້ອນເລີຍ. ຍ່າງຂຶ້ນໄປຊັ້ນເທິງ ແລ້ວກະຍ່າງເຂົ້າໄປປະຕູຫັ້ນແຫຼະ ມັນກະຂຽນຊື່ອອບຟິດມັນ ກໍຍ່າງເຂົ້າໄປແລ້ວ ມັນກະບໍ່ໄດ້ເປັນບ່ອນໃຫຍ່ບ່ອນນ້ອຍຫຼາຍ ມັນກະບໍ່ໄດ້ໃຫຍ່ນະ ກະຖືວ່ານ້ອຍ. ແລ້ວກະເຂົ້າໄປ ມັນມີຫຼາຍຫ້ອງເນາະ ແບບຍ່າງຊື່ເຂົ້າໄປ ແລ້ວທາງຍ່າງມັນຈະເປັນຊື່ ແລ້ວກະລ້ຽວຊ້າຍຫັ້ນນະ ແລ້ວມັນມີຫຼາຍຫ້ອງຢູ່ບ່ອນທາງຍ່າງຫັ້ນ ກະເລີຍແບບບໍ່ຮູ້ຊິໄປຫ້ອງໃດ. ແລ້ວບາດນີ້ແບບ ລະປ້າຍສ່ວນຫຼາຍມັນກໍເປັນພາສາຮັງກາຣຽນນະ ກະເລີຍໄປສ່ອງໆເບິ່ງຫັ້ນແຫຼະ. ແລ້ວກະເຫັນຫ້ອງໜຶ່ງ ອັນແບບຄົນຫຼາຍໆ ແລ້ວເຂົາເຈົ້າກໍຂຽນອີ່ຫຍັງຢູ່ບຸ ກະເລີຍເຂົ້າໄປເບິ່ງ ແລ້ວກະມັນເປັນຫ້ອງເຣຈິສເຕີ ກະເລີຍຍ່າງເບິ່ງທົ່ວໆແຫຼະ ແລ້ວກະໄປເຫັນເຈ້ຍຂຽນເຣຈິສເຕີ ແລ້ວກະແບບມາຂຽນ. ຕອນແລກທີ່ເຮົາໄປຫັ້ນນະ ເຮົາຄິດວ່າມັນຈະເປັນແບບເຄົາເຕີ ແລ້ວກະມາແບບ ຄືເຮົາສາມາດໄປບອກເຂົາເຈົ້າໄດ້ເລີຍນະວ່າເຮົາມາອັນນີ້ ແລ້ວກະແບບບໍ່ໄດ້ເຮັດຫຍັງຫຍຸ້ງຍາກຫັ້ນນະ. ແຕ່ວ່າມັນຄືອັນເຣຈິສເຕີແບບແຄສທົ່ວໄປເລີຍ ເຂົາເຈົ້າກະຢູ່ອັນຟອມ ມັນກະມີຖາມແບບ ຊິມາແຄສເປັນເອັກສະຕຣາ ຫຼືວ່າເປັນລີດແອັກເຕີຊີ້ນະ. ບາດນີ້ຂຽນແລ້ວເນາະ ເຂົາເຈົ້າໃຫ້ເຂົ້າໄປຫ້ອງໜຶ່ງ ມັນເປັນຫ້ອງແບບສະຕູດິໂອອີ່ຫຍັງຫັ້ນແຫຼະ ລະເຂົ້າໄປ ລະອັນກະໄດ້ຖ່າຍຮູບ ກະມີອັນຖ່າຍຮູບແບບຊື່ໆນີ້ແຫຼະ ແບບຍິ້ມບໍ່ຍິ້ມ ລະກະຫັນຫຼັງຫັນຂ້າງ ຄືຖ່າຍຮູບແບບໂຈນເລີຍຫັ້ນນະ. ກະຖ່າຍໄປແລ້ວໆຫັ້ນແຫຼະ ລະກະແລ້ວ ເຂົາເຈົ້າກໍບໍ່ໄດ້ວ່າຫຍັງຫຼາຍ ໜ້າຈະແບບໄດ້ເລີ່ມເຮັດອີ່ຫຼີຫັ້ນນະ ເຂົາເຈົ້າຈຶ່ງຊິຕິດຕໍ່ມາ ແຕ່ກະໜ້າຈະເປັນລາງດີຕິ Wish me luck. ລະມື້ນີ້ກະແບບມາຄົນດຽວລະ ຫຼັງຈາກອັນແລ້ວຫັ້ນນະ ລະກະບໍ່ຮູ້ຊິໄປໃສ ລະກະຊອກແບບ ຊອກເບິ່ງຢູ່ແມັບຫັ້ນນະວ່າອັນມີບ່ອນຫຼິ້ນບ່ອນໄປບໍ່ ແຕ່ທີ່ຈິງກະຊອກໄວ້ຕັ້ງແຕ່ມື້ຄືນກ່ອນມາແລ້ວ ເພາະວ່າແບບນອນບໍ່ຫຼັບ ກະເລີຍໄປຊອກເບິ່ງຢູ່ Google Map ວ່າມີບ່ອນໄປຫຼິ້ນໃສບໍ່ ເພາະວ່າແບບກະບໍ່ຢາກມາລະກະເມືອເລີຍຊີ້ນະ. ກະເລີຍແບບໄປຊອກບ່ອນຫຼິ້ນໜ້ອຍໜຶ່ງ ລະກະມັກໄວ້ຫຼາຍບ່ອນແຫຼະ ແບບສ່ວນຫຼາຍກະມິວຊຽມ ລະກະບ່ອນເລາະ. ມື້ນີ້ແບບແດດໂຄດແຮງ ລະກະອາກາດໂຄດຮ້ອນ ໃນເມືອງຫັ້ນນະຄົນຫຼາຍ ລະກະຄົນໂຄດຫຼາຍ ລະກະໂຄດຮ້ອນ ລະບ່ອນທີ່ເຮົາແບບມັກມາສ່ວນຫຼາຍແບບມັນເປັນກາງແຈ້ງຫັ້ນນະ ລະບໍ່ຢາກຕາກແດດ ລະອັນກະມັກອັນບ່ອນນີ້ໄວ້ແຫຼະ ບ່ອນທີ່ນັ່ງຢູ່ບ່ອນນີ້ ມັນເປັນແບບສວນໃຫຍ່ໆ ລະກະມີຄາໂຊ ມິວຊຽມ ອີ່ຫຍັງຫຼາຍໆຢ່າງຫັ້ນແຫຼະ ລະມັນມີແບບເປັນເລກນຳ ກະເລີຍແບບຢາກມາເບິ່ງ ແບບມັນໜ້າຈະເຢັນດີນະ ມັນໜ້າຈະມີແບບຕົ້ນໄມ້ຫຼາຍ ລະກະມີນ້ຳນຳ ມັນໜ້າຈະເຢັນດີ ກະເລີຍໄດ້ມາຈົບຢູ່ນີ້. ຢູ່ທາງໜ້າມີມິວຊຽມ ຄິດຢູ່ວ່າຊິເຂົ້າດີບໍ່ ບໍ່ຮູ້ວ່າເຂົ້າລະຊິໃຊ້ເວລາຢູ່ຫັ້ນດົນປານໃດນະ ເພາະວ່າຄິດວ່າແບບກ່ອນຊິເມືອກະຢາກໄປເລາະໜ້ອຍໜຶ່ງ ມັນມີຫ້າງຢູ່ໜ້າສະຖານີ ກະເລີຍວ່າປະມານແບບຊົ່ວໂມງໜຶ່ງ 2 ຊົ່ວໂມງຈັ່ງຊີ້ ຂີ່ເມໂທຣ ຂີ່ແທຣມໄປຫັ້ນ ແລ້ວກະໄປລໍຢູ່ຫັ້ນເອົາ. ແຕ່ຕອນນີ້ກະຫາກະ 3 ໂມງ ກະເລີຍຄິດວ່າຊິເຮັດຫຍັງຕໍ່. ຍັງບໍ່ໄດ້ກິນເຂົ້າ ແຕ່ກະບໍ່ຫິວ ກະເລີຍຄິດວ່າຊິຈັ່ງໃດ ໜ້າຈະໄດ້ເຂົ້າມິວຊຽມຢູ່ນີ້ແຫຼະ. ເຮົາບໍ່ໄດ້ມາຫຼິ້ນຄົນດຽວໃດ໋ ມີນ້ອງເປັດມາຢູ່ນຳນີ້. ເບິ່ງແດ່ ງາມເນາະ ນັກທ່ອງທ່ຽວເຕັມເລີຍ. ຂໍເຮັດຕົວເປັນນັກທ່ອງທ່ຽວໃນບາດໜຶ່ງ. ຊົງຜົມບໍ່ຮັກດີ ໜ້າມ້າໄປເບິດແລ້ວເນາະ. ໄດ້ມາແລ້ວເດີ. ແລ້ວກະອັນນີ້ ໄດ້ມາແລ້ວເດີ. ນີ້ເດ້ ອັນນີ້ແຫຼະມິວຊຽມທີ່ວ່າມັນຊິເຂົ້າ ແລ້ວກະເຂົ້າດີບໍ່? ເຂົ້າແລ້ວເນາະ ໄດ້ມາລະ. A moment later. ຢູ່ເຄົາເຕີບໍ່ມີຄົນ ກະເລີຍບໍ່ໄດ້ເບິ່ງຊ້ຳ ກະເລີຍໄດ້ອອກມາຍ່າງເບິ່ງທາງນອກ. ນີ້ກະເປັນອີກເບື້ອງໜຶ່ງຂອງຟາກເມື່ອກີ້ຫັ້ນແຫຼະ ແບບວ່າຟາກທາງຫຼັງຫັ້ນແຫຼະ. ອັນນີ້ກະເປັນວິວອ້ອມໆຂອງສວນ ແຕ່ກະຫັ້ນນະ ວິວອ້ອມໆກະງາມດີ. ກະຍ່າງເບິ່ງ ໄຄໄດ໋ທີ່ມັນມີຕົ້ນໄມ້ ແລ້ວມັນກະຮົ່ມ ບໍ່ໄດ້ຕາກແດດຫຼາຍ ແຕ່ກະບໍ່ໄດ້ເຢັນຂະໜາດນັ້ນ ແຕ່ກະບໍ່ໄດ້ຮ້ອນຫຼາຍ. ອົດເອົາ ອົດທົນຄືຄົນເກັ່ງ. ເບິ່ງ ງາມ. ແບັດໃກ້ຈະເບິດແລ້ວທຸກຄົນ ແຕ່ວ່າເຫັນຮ້ານກະແລັມ ກິນກະແລັມກ່ອນ ຮອດ. ມາຄົນດຽວແລ້ວເປັນບ້າ ເບິ່ງແມ ໃຜວ່າມາຫຼິ້ນຄົນດຽວບໍ່ມ່ວນ ລອງເບິ່ງກ່ອນນະ. ເພາະແບບມັນອາດຈະມ່ວນສຳລັບເຮົາ ແຕ່ຄັນຄົນອື່ນໄດ້ມາອີ່ຫຼີ ມັນອາດຈະບໍ່ມ່ວນກະໄດ້ໃດ໋. ແບບກະຄົນໜ້າເບື່ອຫັ້ນນະເນາະ ບໍ່ຢາກເຮັດກະມາຍ່າງສວນ ແລ້ວກະມາມ່ວນ ແລ້ວກະມາຄົນດຽວອີກ ແລ້ວກະມາມ່ວນ. ຂ້ອຍຍ້າຍບ່ອນແລ້ວເດີ ລືມຖ່າຍ. ປ່ອຍຂ້ອຍໄປ ຂ້ອຍຊິເລາະ. ດຽວ ມື້ນີ້ຍັງບໍ່ມີຟິດເຊັກຊ້ຳ. ເບິ່ງກະສູງບໍ່? ຮູ້ສຶກວ່າມື້ນີ້ເຂົາງາມ. ເຂົາອາດຈະງາມທຸກມື້ກະໄດ້. ນີ້ ໜ້າບໍ່ອາຍ. Home sweet home ຮອດບ້ານແລ້ວແກ. ຕອນນີ້ 10 ໂມງ 50 ລະເຮົາກໍເປັນຜູ້ໂດຍສານຄົນດຽວໃນລົດເມ. ໄດ້ອັນບໍ່? Oh my god ເດືອນໂຄດໃຫຍ່ເລີຍ. ເອົາບໍ່ເຫັນລະ. ເດືອນໂຄດໃຫຍ່ເລີຍເມື່ອກີ້ນີ້. ແບບມັນເຫັນແຕ່ສ່ຽວດຽວ ແຕ່ວ່າມັນໂຄດໃຫຍ່ເລີຍ. ເບິ່ງແມ ເຫັນບໍ່? ດຽວໆໆ ເດ້ ປາ ເຫັນບໍ່? ເອົ້າເວີຍ ປ້າ ຂະໜາດເຫັນແຕ່ສ່ຽວດຽວ ມັນໂຄດໃຫຍ່ເລີຍເດ້ ແບບໃຫຍ່ແບບຢູ່ລາວບໍ່ເຄີຍເຫັນຈັກເທື່ອນະ. ເບິ່ງແມ່ ມັນເຫັນແຕ່ສ່ຽວດຽວ. ຢູ່ໃນກ້ອງແບບສ່ຳດອກໄຟເລີຍ. ສ່ຽວບໍ່ໄດ້ເລີຍ. ໂອ້ຍ ຂີ້ດອກໄຟ. ຮອດບ້ານແລ້ວ ແຕ່ໄຟເປີດໄວ້ກ່ອນ ໂຄດເຟດ ໂຄດໂປະ. ທຣິບນີ້ເປັນທຣິບທີ່ມ່ວນ ແລ້ວກະຮູ້ສຶກວ່ານີ້ແຫຼະຄືການໄປໃຊ້ຊີວິດ.